ສະບາຍດີສູ່ຄູ່ສູ່ຄົນ. ຕອນນີ້ເຮົາກຳລັງຈະໄປເອົາປາເນາະ ຢູ່ນາແສນອຸດົມ. ມື້ນີ້ໄປສອງຄົນເນາະ ໄປກັບອາພັນເນາະ ເດ້ ອາພັນນະ. ຍົກໂປ້ໃສ່ລະ. ຕອນນີ້ກຳລັງເດີນທາງໄປຢູ່ເນາະ ເຮົາມາຮອດກະເສດລະ ກາຍກະເສດມາໜ້ອຍໜຶ່ງລະ ໄປເສັ້ນທາງທີ່ຈະໄປລາຟໍເຣສເນາະ ເສັ້ນທາງທີ່ເພິ່ນກຳລັງແປງ ກຳລັງທີ່ຈະເຮັດເປັນທາງຄອນກຣີດເນາະ. ດຽວເຮົາໄປກັນເລີຍ. ນີ້ກໍເປັນເສັ້ນທາງເນາະ ທີ່ເພິ່ນກຽມແປງ ເຮັດໃຫ້ມັນງາມມັນຄັກກວ່າເກົ່າ ທາງຄອນກຣີດວ່າຊັ້ນ ຫຼືວ່າຈະເປັນຈັ່ງໃດ ເຮົາໄປເບິ່ງກັນຕື່ມ ບັດແລ້ວພຸ້ນແຫຼະ. ຕອນນີ້ເຮົາເດີນທາງກັນຕໍ່ເນາະ ລົດທາງໜ້າກໍມາລະ ພ້ອມດ້ວຍຂີ້ຝຸ່ນ ເຈີແນ່ນອນ. ຕອນນີ້ເຮົາມາຮອດທາງໂຄ້ງລະ ແມ່ນຕົວະ ເຂົ້າຮອບນີ້ເນາະ. ໂອ້ຍ ເຮົາໄປທາງລັດເນາະ ທາງນີ້ໄປລາຟໍເຣສເນາະ. ເຮົາໄປທາງລັດ ເພື່ອທີ່ຈະໄປຊອດໜ້າບ້ານແສງອຸດົມເນາະ. ທາງນີ້ກໍໄດ້ຫວາ? ອໍ ໄປທາງນີ້ເນາະ. ໄດ້ຄືກັນເນາະ ໄດ້ສອງທາງ. ໄປເບິ່ງເສັ້ນທາງກັນເລີຍ ມັນຈະຄັກປານໃດເນາະ. ເສັ້ນທາງກະເປັນປ່າຢູ່ເນາະ ສອງຟາກທາງເປັນປ່າເປັນສວນ. ຈະເປັນປະມານນີ້. ມື້ນີ້ຄັນເວົ້າເລື່ອງມື້ນີ້ເນາະ ກັບເພິ່ນຊວນມາເນາະ ອາພັນເພິ່ນຊວນມາ ເພິ່ນວ່າຈະມາເອົາປາໃຫຍ່ ເພິ່ນກະຢາກກຶມໆໜ້ອຍໜຶ່ງລະ. ເມົາລະແມ່ນບໍ່? ເມົາໜ້ອຍໜຶ່ງເນາະ ແຕ່ມື້ນີ້ເພິ່ນວ່າໝັ້ນໃຈໄດ້ປາແນ່ນອນ ແທ້ຫວາ? ໄດ້ ໄດ້ຈັກໂຕ? ໂອ້ ບໍ່ຮູ້ແລ້ວຈັກໂຕນະ ດຽວນະ. ໂອ້ ເປີດໜ້າເປີດຕາອອກກໍບໍ່ໄດ້ບໍ່? ໂອ້ ຊິດຳຫວາ? ອໍ ບັດຮອດກ່ອນເນາະ. ບັດຮອດ ບັດຮອດກ່ອນ ແລ້ວເຮົາຈຶ່ງມາເປີດໜ້າໃຫ້ເບິ່ງອີກເທື່ອໜຶ່ງເນາະ. ເອົາ ດຽວເຮົາຂັບລົດກັນຕໍ່ເລີຍ ໄປ. ແລະ ຕອນນີ້ເຮົາກໍມາຮອດນາສວນເຮົາລະ ແຕ່ວ່າກະແຈບໍ່ໄດ້ເອົາມາແຈບ. ແລະ ຕອນນີ້ເຮົາກໍໄດ້ກະແຈມາເນາະ ເປັນກະແຈຜີເນາະ. ເຮົາເພິ່ນມີວິຊາໜ້ອຍໜຶ່ງ ເພິ່ນວ່າເພິ່ນມີກະແຈຜີ ບໍ່ຍາກເນາະ ການເຂົ້າຮົ້ວສ່ຳນີ້ ງ່າຍໆ. ຕອນນີ້ກຳລັງໄຂເນາະ ຮຽບຮ້ອຍເນາະ. ກະແຈຜີນີ້ໄຂໄດ້ທຸກດອກທຸກຢ່າງເນາະ. ດຽວເຂົ້າໄປໃນກັນເລີຍ. ຕອນນີ້ເຮົາກໍເຂົ້າມາໃນນາເປັນທີ່ຮຽບຮ້ອຍເນາະ. ດຽວເຮົາໄປເບິ່ງອ່າວເຮົາກ່ອນວ່າເປັນຈັ່ງໃດເນາະ. ໄຫວຢູ່ຫວາ? ກໍໄຫວເນາະ. ຊິໄດ້ປາຈັກໂຕມື້ນີ້? ໄດ້ເນາະ. ຂອງແທ້ແມ່ນບໍ່? ຢາກວ່າໝົດຫຼາຍປ໋ອງແລ້ວເນາະ ກ່ອນຊິມານີ້. ກວດມາ ດຽວກິນບົນເຂົາກະ. ເອົາຍົກໂປ້ໄດ້ແມ ໄດ້ປາ. ຕ້ອງເອົາຜູ້ສາວກ່ອນນະ. ເອົາຜູ້ສາວມາໄດ້ໃສເນາະ. ເອົາຍົກໂປ້ແມ ເອົາປານະ. ສະດວກວ່າ. ໂອເຄ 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 ເພິ່ນວ່າໄດ້ປາ. ດຽວພັກຜ່ອນເຊົາເມື່ອຍຈັກໜ້ອຍເນາະ ດຽວເຮົາຈະໄປເອົາປາ. ແຕ່ວ່າຕອນນີ້ດຽວໄປຖ່າຍໃຫ້ເບິ່ງບັນຍາກາດອ້ອມໆກັນເລີຍເນາະ ເພາະວ່າຫາກະຈູດນາໄປແມ່ນບໍ່? ໄປຫວ່າງປະມານເດືອນແລ້ວນີ້. ດຽວເຮົາໄປໃຫ້ເບິ່ງກັນ. ອຸປະກອນເຮົາ ຈັບເອົາເລີຍ. ແຫ ແຫເດີ ແຫໂຕນີ້ແຫໃຫຍ່ ແຫນ້ອຍ ແຫຂະໜາດເທົ່າໃດນີ້ ອາພັນ? ໂອ້ ກໍໃຫຍ່ເຕີບ. ຫຶ ເພິ່ນເອີ້ນແຫຫຍັງໂຕນີ້? ໂອ້ຍ ແຫ ຮະ ແຫຈັກຕາ? ແຫ ເວົ້າ ບໍ່ຮູ້ນະ. ເອົາ ຄືຍ່າງຖອຍຫຼັງ. ເອົາ ໂອເຄ ເອົາຍ່າງໄປຖ້າ ດຽວເຮົາຍ່າງໄປນຳໄປ. ໂອເຄ ໂອເຄ ດຽວເອົາເພິ່ນໄປຖ້າກ່ອນເນາະ. ອັນນີ້ກໍເປັນບັນຍາກາດເນາະ ອ້ອມໆ ຈະມີຄອງ ເປັນຄອງນ້ຳເນາະ ແຕ່ວ່າຢາກແຫ້ງລະທາງນີ້ ຍັງແຕ່ຟາກເບື້ອງນັ້ນ. ໂຕນີ້ກໍຈະເປັນນາ ຫາກະຈູດໄປ ປະມານນີ້ເນາະ. ດ້ານນີ້ກໍຈະເປັນຮົ່ມ ເປັນບ່ອນເຮົາເຂົ້າມາເນາະ. ປະມານນີ້ ກົກໄມ້ຮົ່ມຢູ່ນີ້. ປະມານນີ້ເນາະ. ແລ້ວກໍດ້ານນີ້ຈະເປັນເຕົາເນາະ ເຮົາໃຊ້ໄວ້ປີ້ງປາ ໄວ້ຍາມມາແຄມປິງເນາະ. ກຽມເຄື່ອງກຽມຂອງຈັກບຶດເນາະ ແລ້ວກໍນຳອາວເພິ່ນໄປເນາະ. ດຽວເພິ່ນຈະເປັນຄົນລົງໄປຫວ່ານແຫ. ເປັນໃດເອົາ? ຈາກການເຊັກເບິ່ງສະພາບໜອງນີ້ ຫ້ວຍ ປາເປັນຕາມີຢູ່ບໍ່? ຊິບໍ່ໄດ້ອັນຂີ່ລົດເມືອແວ່ກິນເຂົ້າປຽກບໍ່ເນາະ? ຝົນຕົກຢູ່ເນາະຊ່ວງນີ້ ແຕ່ວ່າມັນດົນໆຕົກເທື່ອໜຶ່ງ ແລ້ວບວກກັບອາກາດຮ້ອນ ມັນກໍເລີຍເຮັດໃຫ້ນ້ຳມັນບໍ່ຂັງໄວ້. ແຕ່ວ່າມາຊຸດກ່ອນນີ້ ຢາກວ່ານ້ຳພຽງແອວເດ້ ຊຸດນີ້ຖືວ່າແຫ້ງລົງໄປອີກ. ຖ້າແຫ້ງແບບນີ້ ເລື່ອງປາມັນກໍຊິມີຢູ່ ແຕ່ກໍມັນກໍຊິເອົາຍາກບໍ່ ຫຼືວ່າຈັ່ງໃດ? ດຽວເຮົາໄປຖ້າເບິ່ງກັນຕໍ່ເນາະ. ອັນນີ້ຮູໜູ ອັນນີ້ກໍເປັນຮູໜູເນາະ. ຮູໜູນີ້ ຄັນເຮົາຈູດຈັ່ງຊີ້ ມັນໜີແມ່ນບໍ່? ມັນໜີ ແຕ່ວ່າມັນຕ້ອງຍ່າງຢູ່ ມັນບໍ່ມີເລີຍ. ມັນເປັນຮອຍໜູເນາະ. ທີ່ຈິງໜູຫຼາຍເນາະຢູ່ນານີ້ ແຕ່ວ່າຈູດນາມື້ນັ້ນ ເຮັດໃຫ້ມັນບໍ່ມີແນວກິນ ແນວຫາກິນ ມັນກໍໜີໄປບ່ອນອື່ນເນາະ. ປະມານນີ້ ແມ່ນບໍ່? ຫຼືວ່າເຂົາເມົາແລ້ວບໍ່ຈັກ ຄັນວ່ານ້ຳໜ້ອຍປານນີ້. ຫັ້ນນະ ມາຊຸດກ່ອນຍັງນ້ຳເຫຼືອຫຼາຍເນາະ ມາຊຸດນີ້ແຫ້ງໄປເລີຍ. ຕ້ອງໄດ້ລໍຖ້າຝົນຕົກອີກເທື່ອໜຶ່ງພຸ້ນແຫຼະ. ເບິ່ງຈາກສະພາບນີ້ ເມືອກິນເຂົ້າປຽກຫວາ? ນີ້ເດ້ ນີ້ ແນມຢູ່ນີ້ອາດຈະບໍ່ເຫັນເນາະ ແຕ່ວ່າອັນເຮົາເບິ່ງນີ້ ເຮົາຈະເຫັນຄືມີຄີບປາໂຕໜຶ່ງເນາະ ຢູ່ຫັ້ນເນາະ. ແລະເບິ່ງຈາກດ້ານຂ້າງນ້ອຍໆ ແຖວໆນີ້ເນາະ ມັນຈະມີອັນປາໂຕນ້ອຍໆ ນ້ອຍໆ ນ້ອຍໆເນາະ ເຮົາບໍ່ຮູ້ວ່າເປັນລູກປາຫຍັງ ປາຄໍ່ ຫຼື ປາຫຍັງບໍ. ຝັ່ງນີ້ມັນກໍຍັງມີບ່ອນຢູ່ເດ້ ເອົາ ນີ້ ຝັ່ງນີ້ມີບ່ອນຢູ່. ແຕ່ກໍຄືຊິບໍ່ແມ່ນປາໃຫຍ່ນະ. ແຕ່ວ່າຂ້ອຍສົງໄສ ອັນນີ້ມັນຄີບປາຫຍັງນີ້ ມັນບໍ່ເໜັງບໍ່ຕີງນີ້. ນີ້ອັນເຫຼືອງໆນີ້ນະ. ແມ່ນ. ຈັກແລ້ວ ມັນເໜັງໜ້ອຍດຽວນີ້. ແລ້ວທາງຂ້າງອ້ອມໆນີ້ແມ່ນລູກນີ້ ລູກມັນນີ້ ໂຕນ້ອຍໆນີ້ ນີ້ ເຕັມອາຍະຢູ່ນີ້. ລູກປາຄໍ່ບໍ່ ຫຼືປາຫຍັງ ຫຼືບໍ່ຮູ້ເນາະ. ມີຢູ່ເນາະ ມີຢູ່ ອາດຈະເປັນປາຄໍ່ກໍເປັນໄປໄດ້. ດຽວເຮົາໄປຖ້າເບິ່ງກ່ອນຈັກໜ້ອຍ. ມັນປານນັ້ນພຸ້ນຫວາ? ໂອ້ ໃຫ້ຂ້ອຍລົງໄປຊ່ອຍບໍ່ນີ້? ບໍ່ ໃຫ້ຂ້ອຍລົງໄປນຳບໍ່? ຟ້າວ. ໂອ້ ເມົານີ້ແມ່ ມາເບິດສອງແກັດໄດ້ ມາບໍ່ລະ ໂຍນເລີຍ ໂຍນໄປໃສ່ນ້ຳຫວາ? ໂຍນໃສ່ຂ້ອຍນີ້ນະ. ຕອນນີ້ກໍເອົາໄມ້ອອກແລ້ວເນາະ ແຕ່ວ່າເບິ່ງຈາກສະພາບ ບໍ່ມີການຕອບໂຕ້ຂອງ ຕອບໂຕ້ຊັ້ນນີ້ ບໍ່ມີການຕອບໂຕ້ຂອງປາບ່ອນເລີຍເນາະ. ຕອນນີ້ອາວເພິ່ນວ່າຈະລອງຫວ່ານເບິ່ງເນາະ ວ່າຈະມີບໍ່ ຈະໄດ້ປາຄໍ່ບໍ່ ຫຼືວ່າໝົດແລ້ວເນາະ ຫຼືວ່າເຂົາມາລັກໝົດແລ້ວເນາະ ຕອນນີ້ກະ ເພາະວ່າເຮົາບໍ່ຄ່ອຍໄດ້ມາເບິ່ງມັນເນາະ. ດຽວໄປເບິ່ງຕອນເພິ່ນຫວ່ານ ຈວດ. ແມ່ນຫວ່ານ ເຈົ້າບໍ່ໄດ້ສຽບໄວ້ຫວາ? ໂອ້ ຊັ້ນຢ້ານມີຄົນມາຫວ່ານເອົາລະນີ້. ຢ້ານມີເຂົາມາກວດເອົາລະ. ເບິ່ງຈາກຮອຍໄມ້ທີ່ອັນເຂົາສຽບໄວ້ທາງຂ້າງເນາະ ເພາະວ່າອາວວ່າເພິ່ນມາເອົາຊຸດກ່ອນນີ້ບໍ່ໄດ້ສຽບໄມ້ໄວ້ຈັກເທື່ອ. ອັນນີ້ສຽບຫຼັກໄວ້ຢ່າງດີ ສະແດງວ່າເຂົາມາກວດມາອັນນັ້ນເອົາແລ້ວນີ້. ມິດຈີລີ ສະແດງວ່າເຂົາກວດເອົາໄປໝົດແລ້ວນີ້. ອໍ ຄົນຂີ້ລັກນີ້ບໍ່ທຳມະດາເນາະ ທຸກມື້ນີ້ເນາະ ຄົນເຮົານີ້. ໂອ້ຍ ໂອ້ຍ ກຳລັງວ່າຊິໄປຖ່າຍເອົາຄັກໆ ວ່າຊັ້ນ. ປາຫຍັງກີ້ນີ້? ປາຄໍ່ໂຕອັນສ່ຳແຂນນີ້ນະ. ໂອ້ຍ ເພິ່ນວ່າຫຼຸດມືຊ້ຳ ກຳລັງຊິເອົາໄປໃສ່ອັນຖັງວ່າຊັ້ນ. ແນວແຫຼະ ແນວວ່າເມົາເນາະ ຫັ້ນແຫຼະ ແບບບອກ ຂ້ອຍບອກວ່າຈັບແລ້ວຍໍໃຫ້ຂ້ອຍເບິ່ງກ່ອນ. ຄັນບໍ່ຍໍໃຫ້ຂ້ອຍເບິ່ງກ່ອນກໍຊີ້ແຫຼະ. ເອົາໃໝ່ ເອົາໃໝ່ ກວດເບິ່ງໃໝ່ດູ. ປາດຸກຫວາ? ໂຕເມື່ອກີ້ນີ້ຫວາ ຫຼືຄົນລະໂຕ? ປາຄໍ່ຫວາ? ປາຄໍ່ຫຍັງຄືທ້ອງແດງກີ້ນີ້ ຂ້ອຍເຫັນ. ຕາຍແລ້ວ ວ່າສ່ຳຕຸກສະຕິງວ່າຊັ້ນ ສ່ຳແຂນນ້ອຍນະ. ເດ້ ມັນກໍຍັງຢູ່ຊັ້ນ. ປາຄໍ່ມັນຕ້ອງໄດ້ຈັບຄັກຈັບແນ່ ແລະ ຫົວໄດ້ບີບແຫຼະ. ໃສ່ເບິ່ງດູ. ອູ້ ໂອ້ໂຫ ດານແລ້ວ ແຕ່ວ່າແຫບໍ່ໄດ້ຈິກຕີນເດ້ ເຈົ້າບໍ່ລົງມາກໍໄດ້ ເຫັນບໍ່? ດານແລ້ວ ປາຄໍ່ ປາຄໍ່ໃຫຍ່ໄດ້ນະ. ແມ່ນບໍ່? ໂຕໂລມາດານ ແຕ່ວ່າແຫບໍ່ໄດ້ຈິກຕີນ ຢ້ານມັນອອກ. ປົດແຫຕົວນີ້ເດ້. ຂາດເນາະ. ໂອ້ ໃສ່ເບິ່ງດູປາດຸກນີ້ ຈັບດູ. ໄດ້ປາດຸກໂຕໜຶ່ງເນາະ. ຮຽບຮ້ອຍ. ຕອນນີ້ຜ່ານໄປເຄິ່ງຊົ່ວໂມງ ປານີ້ມີ ຍັງມີຢູ່ເນາະປາ. ເມື່ອກີ້ນີ້ຕາມທີ່ເຮົາເວົ້າໄປເນາະ ເຮົາໄດ້ໄປແລ້ວໂຕໜຶ່ງເນາະ ເປັນປາດຸກ. ແຕ່ວ່າປາຄໍ່ໂຕກ່ອນໜ້ານີ້ເຮົາຈັບໄດ້ປາຄໍ່ໂຕໜຶ່ງ ແຕ່ຈັບຊິເອົາໄປໃສ່ຖັງລະຫຼຸດມື. ຍ້ອນບໍ່ໂຊໃສ່ກ້ອງເນາະ ມັນກໍເລີຍຫຼຸດມື. ແຕ່ວ່າປາດຸກໂຊໃສ່ກ້ອງກໍເລີຍເຂົ້າຖັງໄດ້. ແຕ່ວ່າຕອນເຮົາອັນຈັບປາດຸກຂຶ້ນມາ ມັນມີປາຄໍ່ໂຕໜຶ່ງ ມັນຊັດຂຶ້ນມານະ ຊັດຕຳແຫ ຄືຊິແມ່ນອອກໄປລະ ເພາະເຮົາຊອກບໍ່ເຫັນ. ໂຕນັ້ນອາດຈະເປັນໂຕລະໂລເນາະ ຫຼືໂຕ 5 ໂລກໍເປັນໄປໄດ້. ດຽວເຮົາໄປສືບຕໍ່ການຫວ່ານແຫຂອງອາວເຮົາຕໍ່ກັນເລີຍເນາະ. ຈັບໄດ້ແລ້ວຫວາ? ບໍ່ ຕອນນີ້ຢູ່ຮະ. ໂອ້ ບໍ່ ໂຕນີ້ປາດຸກຕິໂຕນີ້. ໂຕຕຳນີ້ເປັນໄປໄດ້ເປັນປາຄໍ່ຮະ ແຕ່ວ່າຕອນນີ້ໄດ້ອີກແລ້ວ ໄດ້ປາດຸກໂຕໜຶ່ງ. ຕີນບໍ່ໄດ້ຈິກແລ້ວກໍມັນໄປບໍ່ ມັນອອກນະ. ແຕ່ວ່າຄັນເຮົາຈະໃຈເຢັນແບບຫາປາທຳມະຊາດນະ ເຮົາບໍ່ສົນໃຈກັບມັນ. ເຮົາແປງຕີນແຫໃຫ້ມັນຮຽບຮ້ອຍ. ແລ້ວຄ່ອຍມາເອົານຳຫຼັງ. ເອົານຳຫຼັງ ຫຼາຍໂຕເລີຍ ມີຫຼາຍ. ແປງຕີນແຫນີ້ໝາຍເຖິງແບບເຮົາຢຽບໃຫ້ມັນຈິກ ຈິກ ຈິກລົງຂີ້ຕົມເນາະ. ໂອເຄ. ວ່າຄັນມີໂຕອື່ນບໍ່ ມັນໄປລູໄດ້. ອັນນີ້ເຮົາເຈີແລ້ວເອົາເລີຍ ມັນຖ້າມີໂຕພຸ້ນເອົາເກັ່ງນຳກັນນີ້. ຕ້ອງໄດ້ຟັງເນາະ ສາດສະດາຈານໃນການຫວ່ານແຫເພິ່ນເວົ້າເນາະ. ນອນແມບຢ່າງດີວ່າຊັ້ນ. ໄປຫຼຸດມື ແລ້ວກໍຫຼຸດມືອີກແລ້ວ. ໂອ້ຍ ໂອ້ຍ ເມົາ ອັນແລກ ຄາອະທິບາຍຫຼາຍ ຫຼຸດອອກໄປນອກອີກບັດນີ້. ຕຳ ກໍຫາງມັນເດ້ ຫຼຸດມືປຶບ ຕຳ ຫັກຫຍັງຫັ້ນນະ. ໂອ້ຍ ລືມເວົ້າກັບເຈົ້າ. ພິລຶກເນາະ. ກຳລັງອັນທິດສະດີໃຫ້ຟັງຢູ່ເນາະ ວ່າການເອົາປາເຮັດຈັ່ງຊັ້ນຈັ່ງຊີ້ເນາະ ເອົາໄປເອົາມາປາຫຼຸດມືອີກແລ້ວເນາະ. ຕອນນີ້ຫຼຸດໄປແລ້ວສອງໂຕ. ເຮົາກໍຈົນລູບຫົວກັບບ້ານເນາະ. ສົງໄສເບຍບໍ່ພໍບໍ່ ຫຼືກຶກເຫຼົ້າໃສ່ບໍ່ເນາະ ຈຶ່ງໄດ້ນີ້. ໂອ້ ໂອ້ຍ ຕາຍ ອຸ້ນໄມ້ຫົກຂວດ. ເອົາໃໝ່ ເອົາໃໝ່. ເອົາໃໝ່ຈະໄດ້ມັນຫຼຸດມືເນາະ. ເອົາໃໝ່ ຕົວວາງ ຫວ່ານໃໝ່ແລ້ວນີ້. ໂອ້ ປາດຸກອັນພັນເຫ່ຍ ແລ້ວໄດ້ປາດຸກນາແທນ ໂຕ 2 ນິ້ວຫວາ. ໂອ້ ຄັກໆໆໆ ຮຽບຮ້ອຍອີກແລ້ວ ຫຼຸດມືອີກແລ້ວບັດນີ້. ໂອ້ຍ ໂຕທີສາມ ໂຕທີສີ່ແລ້ວ ຫຼຸດມືເນາະບັດນີ້. ຜ່ານໄປເຄິ່ງຊົ່ວໂມງ ຍັງຄືເກົ່າເນາະ ຫຼຸດມືຄືເກົ່າ ປາກໍໄດ້ໂຕດຽວຄືເກົ່າ. ດຽວເຮົາຕ້ອງໄດ້ລົງໄປຊ່ອຍກັນແລ້ວບັດນີ້. ແກ້ເຄື່ອງແລ້ວບັດນີ້. ໂອເຄ ໄປ ລົງໄປກັນເລີຍ. ແນວເມົາເນາະ ຄັນບໍ່ເມົານີ້ຂ້ອຍກໍເຊື່ອຢູ່ ເມົານີ້. ລົງຈັ່ງໃດບາດນີ້? ໂດດລົງແລ້ວຫວາ? ເຄື່ອງແມ່ທະລຸລົງມາແລ້ວນະ. ບໍ່ໄດ້ເບຍມາ ມັນຈະບໍ່ເຢັນໄດ້. ໂອ້ຍ ເອົາໄວ້ຫັ້ນແຫຼະ. ແຊ່ນ້ຳກ້ອນໄວ້ຢູ່. ດຽວລົງໄປກ່ອນບາດນີ້. ຕອນນີ້ກໍລົງມາຮອດພື້ນແລ້ວເນາະ. ນີ້ຄືປາດຸກເນາະ ໄດ້ໂຕດຽວ. ໂຕນີ້ໂຕນ້ອຍເນາະ. ຍັງປາຄໍ່ ປາຫຍັງ ປາດຸກອີກໂຕ ປາຄໍ່ອີກເນາະ. ໂຕໃຫຍ່ກໍຍັງບໍ່ເຫັນເນາະ. ດຽວເຮົາໄປໄລ່ປາຊ່ອຍກັນ. ລອບຝັ່ງພຸ້ນ ລອບຝັ່ງຈັບຕີນ. ເລາະໄປທາງຝັ່ງລະ. ເອີ ບໍ່ໃສ່ຖົງຕີນເຈັບເວີຍ. ເອີຍ ດຶງໄປໂລດ ຄ່ອຍໆລູບໄປລະ ປາມັນຢູ່ຫັ້ນແຫຼະ. ນີ້ລົງນະ ຢ້ານແຫຼະ. ສະບາຍດີ. ອ້າວ ຕອນນີ້ກະຜ່ານໄປ 2 ຊົ່ວໂມງເນາະ ປະມານ 2 ຊົ່ວໂມງ 2 ຊົ່ວໂມງປາຍ ຫຼັງຈາກທີ່ວ່າເຮົາມາເອົາປາ ແລ້ວກະຫຼັງຈາກທີ່ໄດ້ລົງງົມປາກັບອ່າວພັນເນາະ ຈົນເປື້ອນເບິດເນາະ ແຂນກະເປື້ອນ ໂຕກະເປື້ອນປຽກເບິດ ແລ້ວກະໄດ້ຂຶ້ນມາຖ້າລາວຢູ່ເທິງເນາະ ມາດັງໄຟຖ້າເນາະ ກີ້ນີ້ ນີ້ ຄວັນຍັງອອກຢູ່ ໄຟກະຊິດັບລະ ແລ້ວກະໄປຊອກຊື້ສົ້ມຜັກເນາະ ຊື້ຈັ່ງໃດກະບໍ່ມີເນາະ ແຖວນີ້ເພິ່ນບໍ່ຂາຍສົ້ມຜັກ ສົງໄສບໍ່ມີຄົນກິນບໍ ຫຼືຈັ່ງໃດ ຫຼືເພິ່ນເຮັດກິນຢູ່ບ້ານແລ້ວກະແລ້ວ ແຕ່ວ່າຕອນນີ້ເຮົາກະໄປຈອບເບິ່ງລະ ຫຼັງຈາກທີ່ວ່າໄດ້ປາສາມໂຕລະ ລະມາກີ້ເຮົາອອກໄປເນາະ ລະເຂົ້າມານີ້ເພິ່ນໄດ້ອີກສອງໂຕເປັນຫ້າໂຕ ແຕ່ວ່າມື້ນີ້ເພິ່ນວ່າເປັນຈັ່ງໃດບຸ ເພິ່ນວ່າ ຈັບບາດໃດກໍຫຼຸດບາດນັ້ນ ບາງໂຕຈັບຈົນຊິເອົາເຂົ້າຂ້ອງລະ ກະຍັງຫຼຸດວ່າຊັ້ນ. ໂອ້ ເພິ່ນວ່າເຈົ້າຖິ່ນເຈົ້າຖານບໍ່ໃຫ້ບໍຊີ້ນະ. ເພິ່ນວ່າເພິ່ນດຽວມາຊິໄດ້ສອບຖາມເພິ່ນອີກໜ້ອຍໜຶ່ງເນາະ ຫຼືວ່າເປັນຍ້ອນອັນກິນເບຍມາເມົາບໍ ຫຼືຈັ່ງໃດກໍບໍ່ຮູ້ເນາະ. ແຕ່ຕອນນີ້ເພິ່ນກໍບອກເຮົາລໍຖ້າຢູ່ເທິງ ເຝົ້າໄຟໄວ້ ດຽວຊິຂຶ້ນມາປີ້ງປາຈັກໂຕສອງໂຕກິນແລ້ວກໍເມືອເນາະ. ຕອນນີ້ກໍຫິວເຂົ້າແລ້ວນີ້ ບໍ່ໄດ້ເອົາເຂົ້າມາ ນອນຖ້າເພິ່ນຈັກບຶດຈັກຄາວ. ໄຟກະຈົນດັບເນາະ ເຮົາດັງໄວ້ດົນເຕີບລະ. ເອົາ ເພິ່ນກະຍັງບໍ່ທັນຂຶ້ນມາເນາະ. ເພິ່ນວ່າກຳລັງມັນວ່າຊັ້ນເດ ໄດ້ 10 20 ໂຕ 30 ໂຕລະ ຈັກແມ່ນແທ້ບໍ່ບຸນີ້. ແຕ່ເພິ່ນວ່າກຳລັງມັນ ແຕ່ວ່າກະຢາກຂຶ້ນແລ້ວວ່າຊັ້ນ ແຕ່ເຫຼືອໃຈປາຄໍ່ໂຕໜຶ່ງແຮງວ່າຊັ້ນ ໂດດໄປໂດດມາຢູ່. ເພິ່ນກຳລັງຕຽມຈັດການມັນເນາະ ບອກເຮົາມາລໍຖ້າຢູ່ເທິງກ່ອນ. ໂອເຄ ມາຮອດຕອນນີ້ແລ້ວເນາະ ບອກເລີຍວ່າເປັນຄັ້ງແລກ ຄັ້ງແລກຫຍັງຮູ້ບໍ່? ຄັ້ງແລກທີ່ວ່າມາເອືອບປາ ລ້າງປາ ແລ້ວກະມາດັງໄຟປີ້ງລັກສະນະນີ້ດ້ວຍໂຕເອງເນາະ. ແຕ່ລະເທື່ອມີຄົນອື່ນເຮັດ ແລ້ວກະເຮົາມາປີ້ງ ບໍ່ແມ່ນຕັ້ງເວົ້າເນາະ ເຮັດບໍ່ຄ່ອຍເປັນເນາະ ເລື່ອງປະເພດຈັ່ງຊີ້ເນາະ ແລະເປັນຄົນຄ່ອນຂ້າງ ຊິວ່າຈັ່ງໃດ ບໍ່ເວົ້າແຫຼະ ຢ່າມັນ. ຕອນນີ້ອາວເພິ່ນກະກຳລັງຂຶ້ນມາແລ້ວເນາະ ເຮົາກະມາດັງໄຟ ດັງໄຟແລ້ວກະປີ້ງປາຖ້າ. ໄຟນີ້ຊິບອກໃຫ້ເນາະ ໄຟນີ້ແມ່ນດັບເທື່ອທີສາມ ແລ້ວກະຕິດເທື່ອທີສີ່ແລ້ວເນາະ. ນີ້ກະຄືເຮົາດັງໄວ້ຫຼາຍເທື່ອລະ ແຕ່ວ່າຕອນນີ້ເພິ່ນຊິຂຶ້ນມາແລ້ວເນາະ. ໂອ້ ມີຊິໄໝ້ ຊິໄໝ້ ຊິໄໝ້. ເປັນຄັ້ງແລກທີ່ມາດັງໄຟປີ້ງປາຖ້າ. What the heck ບໍ່ຢູ່ຊ້ຳ. ໂອເຄ ແປັບໜຶ່ງ ພາດໄປຊິກ່ອນ. ໂອເຄ ດຽວເຮົາມາເບິ່ງເນາະວ່າຂ້ອຍເຮັດຈັ່ງໃດ. ຂ້ອຍກໍເບິ່ງຕາມລຸງ ທີ່ມາຊຸດກ່ອນເນາະ ທີ່ເຮົາມານຳກັນ ລະເຄີຍເຮັດໃຫ້ເບິ່ງເນາະ ເພິ່ນວ່າເຮັດປະມານນີ້ ເຮົາກໍມາເຮັດນຳເພິ່ນ ແຕ່ກໍຊິບໍ່ຄືເພິ່ນເນາະ ເພາະວ່າປາຊິໃໝ່ແລ້ວຕອນນີ້. ເປັນຈັ່ງໃດ ຂ້ອຍເຮັດຈັ່ງໃດ ດຽວມາເບິ່ງນຳກັນເດີ. ປະມານນີ້ ປະມານນີ້ເນາະ ປາທີ່ຂ້ອຍປີ້ງເນາະ ຂ້ອຍກໍດັງໄຟປົກກະຕິເນາະ ແລ້ວກໍມາຕອກເສົາສອງເສົາ ເອົາໄມ້ໄຜ່ມາຂັ້ນ ມາຮອງໃຫ້ມັນເປັນຮາວເນາະ ແລ້ວກະສຽບປາ ເອືອບປາເນາະ ປະມານນີ້. ອັນນີ້ປາຄໍ່ທີ່ເຮົາໄດ້ເນາະ ຖືວ່າໂຕໃຫຍ່ເຕີບ ແມ່ນໂຕນີ້ບໍ່ທີ່ວ່າຫຼຸດທຳອິດເນາະ. ມີປາຄໍ່ ແລ້ວກໍປາດຸກເນາະ ໂຕນີ້ປາດຸກ ປາດຸກ ປາດຸກ ອໍ ປາດຸກ. ດຽວຊິໄດ້ແປງໃໝ່ແລ້ວໂຕນີ້ ໂຕນີ້ປາດຸກ ໂຕນີ້ເປັນປາດຸກໄຂ່ ແລ້ວກໍປາຄໍ່ ປາຄໍ່ ປາຄໍ່ນ້ອຍອີກໂຕໜຶ່ງ ເປັນສີ່ໂຕເນາະ ກັບປາ ນີ້ປາຫຍັງ ປາຂະແຍງບໍ? ປາຂະແຍງ ສີ່ໂຕພໍລະເນາະ ກິນຊ່ຳຊາແທນເຂົ້າເນາະ ເພາະວ່າບໍ່ໄດ້ເອົາເຂົ້າມາກິນ ເຂົ້າສວຍ. ຕອນນີ້ກໍກາຍຍາມສວຍເກືອບ 3-4 ໂມງແລງແລ້ວ ກໍປະມານເນາະ ປະມານນີ້ແຫຼະ ປີ້ງປາເຮົາ ປາຄໍ່ໃຫຍ່ໂຕໜຶ່ງ ປາດຸກໃຫຍ່ໂຕໜຶ່ງ ປາຄໍ່ນ້ອຍ ແລ້ວກໍປາຂະແຍງ ສອງຄົນພໍ ປີ້ງຖ້າອາວເນາະ ແລ້ວຕອນນີ້ເດ ອາວກໍມາລະ ວ່າບໍ່ພໍໃດ ລາວຍ່າງມາແຕ່ພຸ້ນເນາະ ມາເວົ້າເລື່ອງມາເອົາປາ ທຳອິດເຮົາກໍວ່າຊິບໍ່ໄດ້ເນາະ ເພາະວ່າຫຼຸດຫຼາຍເທື່ອແຮງເນາະ ຈັບໄດ້ແລ້ວກໍຫຼຸດ ບວກກັບລົງໄປ ປາມັນບໍ່ຄ່ອຍດີ້ນຫຼາຍ ນ້ຳຂຸ່ນ ມັນຈະຢູ່ແຕ່ບ່ອນເກົ່າ ບາງເທື່ອກໍລີ້ຢູ່ຮອຍຕີນທີ່ເຮົາຢຽບລົງໄປເນາະ ເພາະວ່ານ້ຳມັນຕື້ນ ມັນກໍຊິຖືກເອົາຫຼາຍເທື່ອແລ້ວເນາະ ມັນກໍເລີຍຮູ້ວິທີການລີ້. ອາວເຮົາກໍກວນເນາະ ກວນປາແຕ່ຕອນເພິ່ນມາພຸ້ນແຫຼະ 12 ໂມງຈົນຫາກໍຂຶ້ນກີ້ນີ້ ປາມັນກໍເມື່ອຍເນາະ ຈຶ່ງໄດ້ມັນ. ໄດ້ຫຼາຍເຕີບບໍ່ອາວ? ໂອ້ ໄດ້ຫຼາຍເຕີບເນາະ ໂອ້ ເປັນ 10 20 ໂຕພຸ້ນເລີຍນີ້. ໄປເບິ່ງຢູ່ປາ ເຮົາເຮັດຖືກ ເຮົາເຮັດຖືກບໍ່ປານີ້ ໄປເບິ່ງຢູ່. ນ້ຳເບິດລະໄມວະ ເຈົ້າໜ້າບໍ່ໂທ ໃນນ້ຳຍັງ ນ້ຳຍັງຢູ່ ແລ້ວກໍຢູ່ເບາະລົດຍັງຢູ່. ດຽວມາເບິ່ງປາເພິ່ນໄດ້ເນາະມື້ນີ້. ອັນນີ້ແມ່ນປາເໝິດທຸກໂຕເດີນີ້ ມັນບໍ່ເຫັນຄັກຊື່ໆເດີນີ້ ນີ້ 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 ອັນຫົວປານີ້ແມ່ນເໝິດນີ້ ປາຄໍ່ບັກຫຼາຍໆເນາະ. ປາຄໍ່ຈັກໂຕນີ້? ວ່າມີໂຕໃຫຍ່ ໂຕນີ້ແຮ່ງໃຫຍ່ກວ່າໂຕເຮົາປີ້ງອີກເມື່ອກີ້ເນາະ ນີ້ ໂຕນີ້ ເອົາໂຕນັ້ນມາປີ້ງ ນີ້ໂຕນີ້ ມັນຟ້າວເຈົ້າຢາກ ໄປ ສຸດທ້າຍກໍໄດ້ມັນ ແມ່ນບໍ່? ຮູດມືອີກໂຕໜຶ່ງ ສະແດງວ່າມັນເມື່ອຍຄືກັນແມ່ນບໍ່? ໂອ້ ເມື່ອຍ ບໍ່ຖືກລັອກມັນເນາະ. ຄົນກໍເມື່ອຍ ປາກໍເມື່ອຍເນາະ. ເອີ ເກືອບຮູດຢູ່ເດ້. ເບິ່ງໜ້າຕາຊຽນເອົາປາເນາະ. ໃຊ່ ກິນແລ້ວເປົ່າອີກບໍ່? ພຸ້ນນະ ພໍແລ້ວ. ເອົາ ຫັນໜ້າມາດີດູ ເຈົ້າເມືອຂ້ອຍເອົາພຸ້ນ. ໂອ້ ໄດ້ປາສົມໃຈເນາະມື້ນີ້. ເອົາໄມ້ລົງອະຕິ? ລົງແລ້ວ ມັນຂີ້ຕົມ. ໄດ້ປະມານຈັກໂຕນີ້ ພໍຄາດຄະເນໄດ້ບໍ່? ໃສ ປານີ້ຈັກໂຕ? ໂອ້ ຮອດ 20 ບໍ່? ປາທຳມະຊາດເດ້ ບົນປານັ້ນເດ້. ຮອດ 20 ໂຕບໍ່? ຢ່າງວ່າພຸ້ນ ມັນທຳມະຊາດ. ທີ່ເລິກເລີຍ ຫັນໜ້າມານີ້ດູ. ໂດຍ ຫັນໜ້າມານີ້ດູບາດໜຶ່ງ. ຍົກໂປ້ໃສ່ແນວນີ້ໄດ້ແລ້ວ. ຈັບປາວະ? ຍົກໂປ້ໃສ່ ຍົກໂປ້ນີ້. ຂອງແທ້ ຂອງແທ້. ຄຸ້ມຄ່າຢູ່ເນາະ ເກືອບເນາະ ເກືອບບໍ່ໄດ້ຢູ່. ໂອ້ ໄດ້ເນາະ. ທຳອິດຈົນບໍ່ເຫັນປາເນາະ. ໃຫຍ່ກໍບໍ່ຄ່າຍ ຮູດມືກູອີກ ບໍ່ຄ່າຍນີ້ ຫົວເປນະ. ຫຼືວ່າເປັນຍ້ອນເອົາເບຍໄປເຢັນໃຫ້ບໍ່? ຫຼັງໆມາຄືໄດ້ນີ້ ຊ້ຳປີນາ ກຳອາພຸ້ນເນາະ ທີແລກກຳອາກັນເນາະ. ເອົາເຂົ້າໃນໂດດເທົ່າເບະ ໂອ້ ຫ້າມເລີຍ ມຶງບໍ່ຍອມເຂົ້ານີ້ວະ. ບໍ່ຮ້ອນ. ໂອ້ ເບຍບໍ່ເຢັນແຫຼະ ແນວວ່າຊື້ມາແຕ່ດົນ ນ້ຳກ້ອນກໍຈົນເປື່ອຍເບິດແລ້ວເນາະ. ທຳມະຊາດໃຫ້. ເອົາ ເອົາໃສ່ແມ່ນ. ທຳອິດກໍງົງແຫຼະ ເຮັດຈັ່ງໃດວະ ຂ້ອຍວ່າ ຂ້ອຍເຫັນແຕ່ເທື່ອແມ່ນລຸງເປັນຄົນເຮັດເນາະ ແຕ່ລະເທື່ອນະ ເຮົາເປັນຂາປີ້ງຊື່ໆເນາະ. ໂອ້ ຕຳເມື່ອຍກັນບໍ່? ປະມານນີ້ແຫຼະ. ເອົາ ດຽວໄປເບິ່ງຕອນຖ້າກິນອີກເທື່ອໜຶ່ງເນາະ. ຕອນນີ້ກໍໃຫ້ອັນອາວເພິ່ນພັກຜ່ອນກ່ອນ ເຮົາກໍປີ້ງປາ ນອນພັກຜ່ອນຖ້າ ມັນຮ້ອນແນວຂຶ້ນມາເຈັບຫົວບາດນີ້. ບໍ່ເຈັບຫວາ? ມັນເອົ້າຊື່ໆແມ່ນບໍ່? ເຈັບຫົວແລ້ວບອກໄດ້ ພາເມືອໂລດໄດ໋ນີ້. ເອົາປາເຫຼືອສອງໂຕ ປີ້ງເອົາປາ ດຸກ ໂຕນີ້ປາດຸກໄຂ່ເນາະ ແລ້ວກໍປາຄໍໃຫຍ່. ດຽວມັນກໍສຸກແລ້ວບັດນີ້. ແບັດກ້ອງກໍຊິເບິດແລ້ວໜ້ອຍນີ້. ເຮົາຊິໄດ້ຈົບຄລິບໄດ້ບັດນີ້ ຈົບວິດີໂອບັດນີ້. ມື້ນີ້ຖືວ່າສຳເລັດ ສຳເລັດ ສຳເລັດເສັດສິ້ນພາລະກິດເນາະ. ໂອ້ ນຶກວ່າຈະບໍ່ໄດ້ໄປ. ແບັດຊິເບິດລະ ຢ້ານແບັດມັນເບິດກ່ອນເນາະ. ດຽວປີ້ງປາໃຫ້ສຸກອີກຈັກໜ້ອຍ ກິນຈັກໜ້ອຍ ແລ້ວເຮົາກໍຊິເມືອລະ. ຖືວ່າສຳເລັດພາລະກິດແລ້ວເດ້ມື້ນີ້ເນາະ. ໂອ້ ໃບໄມ້ນີ້ ເອົາ ຜ່ານ. ເອົາ ບາຍບາຍ. ໂອເຄ ເຈີກັນໃໝ່ໃນຄລິບໜ້າ. ມື້ໜ້າອາພັນພາໄປຫາໜູກໍຊິໄປນຳ ໄປຫາປາເທື່ອໜ້າກໍຊິໄປນຳ ແລ້ວຊິຖ່າຍມາໃຫ້ເບິ່ງອີກເນາະ. ອັນນີ້ໂປຂອງແທ້ເນາະ. ບາຍບາຍ.